ເຮົາມາເບິ່ງຂໍ້ທີ 36 ຂອງບົດແສງ ຈົບຊັ້ນ ມ.4 ເນາະ ໃນວິຊາທຳມະສາດ ສົກຮຽນ 2023-2024 ເຊິ່ງຄຳຖາມຢູ່ໃນນີ້ຈະເປັນພາກເລນເນາະ. ຄຳຖາມເພິ່ນໃຫ້ມາແມ່ນ ວັດຖຸຈິງຫ່າງຈາກເລນ 15 ຊັງຕີ, ຮູບທີ່ເກີດຂຶ້ນເປັນຮູບຈິງເນາະ ຢູ່ຫ່າງຈາກເລນ 30 ຊັງຕີ, ເລນນີ້ມີໄລຍະສູງເທົ່າໃດ? ໃຫ້ເຮົາຊອກຫາໄລຍະສູງຂອງເລນເນາະ. ກ່ອນອື່ນເຮົາກໍຈະໄປຂຽນສິ່ງທີ່ຮູ້ກ່ອນ. ຂຽນສິ່ງທີ່ຮູ້ມາແລ້ວ ເຮົາກໍຈະມີອັນນີ້ເນາະ ຮູບຈິງເນາະ ວັດຖຸຈິງ ວັດຖຸຈິງຢູ່ຫ່າງຈາກເລນ ກໍຄືເປັນໄລຍະ ເພິ່ນຂຽນເປັນ S ເນາະ. ສະນັ້ນເຮົາກໍຈະໝາຍເປັນ S ເທົ່າ 15 ຊັງຕີ. ບາດນີ້ ຮູບທີ່ເກີດຂຶ້ນເປັນຮູບຈິງຄືກັນ ຮູບແມ່ນຈະເປັນ S ຂີດເນາະ ເທົ່າ 30 ຊັງຕີ. ແບບນີ້ ຮູບຈິງ. ເລນນີ້ມີໄລຍະສູງເທົ່າໃດ? ເພິ່ນໃຫ້ເຮົາຊອກຫາ F ເນາະ F ນ້ອຍ ເທົ່າເທົ່າໃດ? ແບບນີ້. ໂອເຄ ສະນັ້ນສິ່ງທີ່ຮູ້ກໍມີໄດ້ສາມຄ່າ ປະມານນີ້ເນາະ. ໄປບົດແກ້ບາດນີ້ນະ. ບົດແກ້ ເຮົາກໍອີງຈາກສູດຂອງເລນເລີຍ ຕົງກັບສູດຂອງເລນເລີຍເນາະ. ຈາກສູດ ຫຼືວ່າອີງຕາມສູດກໍໄດ້. ໜຶ່ງສ່ວນ F ເທົ່າ ໜຶ່ງສ່ວນ S ບວກ ໜຶ່ງສ່ວນ S ຂີດ. ໂອເຄ ຫຼັງຈາກເຮົາຂຽນສູດແລ້ວນີ້ ເຮົາໄປສັງເກດຢູ່ບ່ອນນີ້ເນາະ ຢູ່ໃນສູດຕົວນີ້ຫັ້ນນະ ມັນຈະມີຜົນໃນຄຳເວົ້າຂອງຄຳຖາມຂຶ້ນມາ ກໍຄື ຖ້າເພິ່ນບອກວ່າເປັນວັດຖຸຈິງເນາະ ວັດຖຸຈິງ ຄຳວ່າວັດຖຸຈິງ ຢູ່ໃນນີ້ ວັດຖຸຈິງນີ້ ທາງໜ້າຕົວ S ນີ້ເລີຍເນາະ ທາງໜ້າໜຶ່ງສ່ວນ S ອັນນີ້ຈະເປັນຄ່າບວກເນາະ ຄ່າບວກ ເປັນຄ່າບວກກໍຄືເຮົາບໍ່ຕ້ອງຂຽນກໍໄດ້. ແຕ່ຖ້າເປັນວັດຖຸລວງ ຄືຄຳວ່າລວງຢູ່ໃນນີ້ເນາະ ວັດຖຸລວງ ທາງໜ້າ S ນີ້ຈະມີລົບຕິດເນາະ ໃນສູດທາງໜ້ານີ້ຈະມີລົບຕິດ ເທົ່າ ແລ້ວກໍລົບໜຶ່ງສ່ວນ S ແບບນີ້ເນາະ ມັນຈະມີລົບໃນສູດນະເດີ. ເຮົາມາເບິ່ງຕົວວັດຖຸເນາະ ບາດນີ້ຮູບກໍຄືກັນ ຮູບນີ້ເປັນຮູບຈິງ ສະນັ້ນທາງໜ້າໜຶ່ງສ່ວນ S ຂີດນີ້ເປັນບວກຖືກແລ້ວເນາະ ເປັນບວກຖືກແລ້ວ. ແຕ່ຖ້າຮູບນີ້ເປັນຮູບ ຄຳວ່າຮູບລວງເນາະ ຕົວຢ່າງຮູບລວງແບບນີ້ນະ ທາງໜ້າ S ກໍຕ້ອງເປັນລົບເນາະ ທາງໜ້າໜຶ່ງສ່ວນ S ນີ້ກໍຕ້ອງເປັນລົບແບບນີ້. ແຕ່ເນື່ອງຈາກມັນເປັນຈິງແລ້ວ ມັນເປັນຮູບຈິງແລ້ວຄືກັນເນາະ ມັນກໍເລີຍເປັນບວກ. ສະນັ້ນສູດກໍເລີຍຕາມສູດໃນພື້ນແບບທຳມະດາເລີຍເນາະ. ສະນັ້ນຊອກຫາໄລຍະສູງເຮົາກໍຖອນເລີຍ ແລ້ວກໍໄລຍະສູງນີ້ເຮົາກໍຕ້ອງຮູ້ເລີຍເນາະ. ໄລຍະສູງນີ້ມັນຈະຂຶ້ນຄຳວ່າເລນ ຄືກັນ ເລນຫຼຸດ ເລນຊວດ. ຖ້າເປັນເລນຊວດແລ້ວເນາະ ຄືໃນນີ້ຄຳຖາມນີ້ເພິ່ນໃຫ້ມາວ່າ ຫ່າງຈາກເລນຊວດ ກໍຄືເລນຖ້າເປັນເລນຊວດ. ຖ້າເປັນເລນຊວດແລ້ວ ໄລຍະສູງຕໍ່ໜ້າ F ນີ້ກໍຕ້ອງເປັນຄ່າແບບ ຄ່າບວກຢູ່ແລ້ວເລີຍເນາະ ເລນຊວດ. ຖ້າເປັນເລນຫຼຸດນີ້ ມັນຕ້ອງລົບ. ແຕ່ວ່າກໍລະນີນີ້ແມ່ນກໍລະນີເຮົາໄປຊອກຫາໄລຍະສູງ ສະນັ້ນຕົວນີ້ເຮົາບໍ່ຕ້ອງໝາຍລົບ ບໍ່ຕ້ອງໝາຍບວກເນາະ. ຖ້າມັນຕ້ອງການອອກລົບ ສຸດທ້າຍ ຄ່າ F ນີ້ມັນຫາຊິອອກເປັນຄ່າລົບເນາະ ລົບ 5 ບໍ ລົບຫຍັງ ມັນຊິອອກເປັນຕົວເລກຕິດລົບໄປເລີຍ. ເຮົາກໍຈະຮູ້ວ່າມັນເປັນເລນຫຍັງ. ແຕ່ວ່າເວລານີ້ເປັນເລນຊວດ ຄື F ເປັນບວກ ໃຫ້ເຮົາຮູ້ເນາະ F ເປັນບວກ. ຖ້າເປັນເລນຫຼຸດ F ເປັນລົບເທົ່ານັ້ນ. ແລະເວລານີ້ເຮົາກໍຖອນໄປເລີຍ ຄືແທນໄປເລີຍເນາະ ແທນຄ່າໄປເລີຍ. ອາຈານຈະແທນຄ່າໄປເລີຍ ເພາະວ່າບໍ່ໄດ້ຖອນ. ອັນນີ້ເປັນໜຶ່ງສ່ວນ F ໜຶ່ງສ່ວນ F ນີ້ປະໄວ້ໃນນີ້ເລີຍ ສຸດທ້າຍເຮົາຄ່ອຍມາຖອນເນາະ. ຈະເປັນໜຶ່ງສ່ວນ F ແມ່ນ S ເນາະ 15 ບວກໃຫ້ກັບໜຶ່ງສ່ວນ S ຂີດແມ່ນ 30 15 30 ເຮົາຫາຕົວຄູນໃສ່ເລີຍງ່າຍໆເນາະ. 15 ນີ້ ຄູນຫຍັງອອກ 30 ກໍຄືຕ້ອງຄູນ 2 ຄູນ 2 ຢູ່ລຸ່ມ ຢູ່ເທິງກໍຕ້ອງຄູນ 2 ຄືກັນເນາະ ເພື່ອໃຫ້ພູດຄືກັນເລີຍ ເພື່ອບໍ່ໄດ້ແກ້ຍາວ. ສະນັ້ນຈະໄດ້ຢູ່ 30 ບາດນີ້ຢູ່ລຸ່ມຄື 30 30 ຄືກັນແລ້ວ ເຮົາເອົາຕົວດຽວເນາະ ເອົາ 30 ຕົວດຽວຢູ່ເທິງ ຢູ່ເທິງກໍຈະມີ 1 ຄູນ 2 ກໍຈະກາຍເປັນ 2 ບວກກັບ 1 ທາງນີ້ເນາະ ເປັນ 2 ບວກ 1 ເປັນ 3 ເນາະ 3 ແຕ່ວ່າອັນນີ້ຍັງເປັນ 1 ສ່ວນ f ຢູ່ 1 ສ່ວນ f ຢູ່ແມ່ນນີ້ ຖ້າເຮົາປີ້ນເນາະ ຖ້າເຮົາປີ້ນເປັນ ຫຼືວ່າຖອນ f ຫັ້ນແຫຼະ ຖອນ f ຈະເທົ່າຢູ່ 30 ສ່ວນ 3 ຕົວນີ້ກໍຈະປີ້ນຄືກັນ. ເປັນຫຍັງເຮົາຈຶ່ງຂຽນແຕ່ f ບໍ່ມີ 1 ແລ້ວ? ໝາຍເຖິງ f ສ່ວນ 1 ເຮົາປີ້ນໄປເປັນ f ສ່ວນ 1 ເນາະ ນີ້ປີ້ນໄປເປັນ f ສ່ວນ 1 ອັນນີ້ຈາກ ສະນັ້ນຕົວ 3 ສ່ວນ 30 ກໍຕ້ອງປ່ຽນໄປເປັນ 30 ສ່ວນ 3 ແບບນີ້ເນາະ ຕົວນີ້ກໍຕ້ອງປີ້ນຄືກັນ ເພື່ອໃຫ້ທັງສອງດ້ານປີ້ນເນາະ. ແຕ່ວ່າ f ສ່ວນ 1 ມັນກໍເທົ່າ f ຄືເກົ່າ ສະນັ້ນກໍເລີຍຕ້ອງໄດ້ປີ້ນ ແຕ່ວ່າ 1 ສ່ວນ f ນີ້ບໍ່ເທົ່າ f ໃດເນາະ. ສະນັ້ນໃຫ້ເຮົາຮູ້ຄື 30 ຫານ 3 ອອກຢູ່ 10 ຊັງຕີເນາະ 10 ຊັງຕີ. ສະນັ້ນເຮົາໄດ້ໄລຍະສູງໃນນີ້ແມ່ນເປັນຄ່າບວກ 10 ຊັງຕີ ກໍຄືມັນເປັນຄ່າບວກ ມັນກໍຕົງກັບທີ່ຄຳຖາມເພິ່ນໃຫ້ມາວ່າເປັນເລນສວດເນາະ ເລນສວດແມ່ນ f ຕ້ອງອອກຄ່າບວກເນາະ. ສະນັ້ນຄຳຕອບທີ່ເພິ່ນໃຫ້ມາກໍຖືກແລ້ວເນາະ ມັນຢູ່ໃນຂໍ້ ຂ ເປັນ 10 ຊັງຕີ ເຊິ່ງຂໍ້ອື່ນກໍມີຄືກັນ ແຕ່ວ່າອັນນີ້ແມ່ນເຮົາຈະເດົາຢ່າງດຽວນີ້ມັນຕ້ອງຍາກ ເຮົາຕ້ອງໄດ້ແກ້ເນາະ. ສະນັ້ນຂໍ້ທີ 36 ກໍໝົດປະມານນີ້.